ໃນວັນທີ 6 ສິງຫາ 2026 ນີ້ ທີ່ກະຊວງປ້ອງກັນປະເທດ, ທ່ານ ໂຈ ຍຸຍຫຼົງ ບໍລິສັດການລົງທຶນດ້ານການເງິນສາກົນອາຊີປາຊີຟິກ ພ້ອມຄະນະ ໄດ້ນຳເອົາອາຫານແຫ້ງສຳເລັດຮູບມາມອບໃຫ້ກະຊວງປ້ອງກັນປະເທດ, ໃຫ້ກຽດເຂົ້າຮ່ວມຮັບໂດຍທ່ານ ພົນໂທ ສາຍໃຈ ກົມມະສິດ ຮອງລັດຖະມົນຕີກະຊວງປ້ອງກັນປະເທດ, ຫົວໜ້າກົມໃຫຍ່ເສນາທິການກອງທັບ, ປະທານຄະນະກຳມະການຮ່ວມມືການທະຫານ ມີສີ່ກົມໃຫຍ່, ຫ້ອງວ່າການກະຊວງປ້ອງກັນປະເທດ ແລະ ພາກສ່ວນທີ່ກ່ຽວຂ້ອງກະຊວງປ້ອງກັນປະເທດ ແລະ ຄະນະນຳບໍລິສັດເຂົ້າຮ່ວມ. ການນຳເອົາເຄື່ອງມາມອບໃນຄັ້ງນີ້ ເພື່ອປະກອບສ່ວນໃນພາລະກິດກໍ່ສ້າງກອງທັບປະຊາຊົນລາວໃຫ້ເຕີບໃຫຍ່ເຂັ້ມແຂງ, ສາມາດປະຕິບັດໜ້າທີ່ປ້ອງກັນຊາດ, ປ້ອງກັນຄວາມສະຫງົບຢູ່ແນວໜ້າ ແລະ ເປັນຮົ້ວຂອງຊາດໄດ້ຢ່າງແໜ້ນແກ່ນ, ໂດຍສະເພາະແມ່ນອ້າຍນ້ອງພະນັກງານນັກຮົບທີ່ກຳລັງປະຕິບັດໜ້າທີ່ຢູ່ເຂດຫ່າງໄກສອກຫຼີກ, ໃຫ້ເຂົາເຈົ້າມີອາຫານແຫ້ງ, ອຸປະກອນຮັບໃຊ້ໃນພາກສະໜາມ ກໍຄືສິ່ງອຳນວຍຄວາມສະດວກໃນການດຳລົງຊີວິດ. ອາຫານແຫ້ງທີ່ນຳມາມອບໃນຄັ້ງນີ້ມີເຂົ້າໜົມປັງອັດແໜ້ນ ຈຳນວນ 200 ແກັດ, ໝີ່ເກິ່ງສຳເລັດຮູບ 200 ແກັດ. ໂອກາດນີ້ ທ່ານ ພົນໂທ ສາຍໃຈ ກົມມະສິດ ຮອງລັດຖະມົນຕີກະຊວງປ້ອງກັນປະເທດ, ຫົວໜ້າກົມໃຫຍ່ເສນາທິການກອງທັບ ໃນນາມປະທານຄະນະກຳມະການຮ່ວມມືການທະຫານ ໄດ້ສະແດງຄວາມຂອບໃຈ ແລະ ຍ້ອງຍໍຊົມເຊີຍຕໍ່ບໍລິສັດການລົງທຶນດ້ານການເງິນສາກົນອາຊີປາຊີຟິກ ພ້ອມຄະນະ ທີ່ໄດ້ມີນ້ຳໃຈໂອບເອື້ອອາລີ, ເອື້ອເຟື້ອເຜື່ອແຜ່, ເສຍສະຫຼະ ແລະ ຄວາມເປັນຫ່ວງເປັນໃຍ. ທັງເປັນການໃຫ້ກຳລັງໃຈໃຫ້ພະນັກງານນັກຮົບທີ່ກຳລັງປະຕິບັດໜ້າທີ່ຢູ່ເຂດຫ່າງໄກສອກຫຼີກ ສາມາດປະຕິບັດໜ້າທີ່ສຳເລັດຕາມການຈັດຕັ້ງຂັ້ນເທິງມອບໝາຍໃຫ້.